ຢູ່ຄືແຮງແທ້ເນາະ. ປາດໂທ້ ພໍແລ້ວ ພໍແລ້ວ. ໂອ້ ຄັກໆໆ ນີ້ພີ່ນ້ອງ ເພິ່ນຕໍ່ໃຫ້ແຕ່ວານນີ້ພຸ້ນບໍ່? ໂດຍ. ເອົາ ສະບາຍດີເນາະ. ສະບາຍດີ. ນັບມື້ຈັ້ນຈໍ້ເຂົ້າມານີ້ໄດ໋ ບາດນີ້ພີ່ນ້ອງເອີຍ. ໂດຍ. ເນາະ ນັບໃກ້ເຂົ້າໃກ້ ມີແຕ່ເວົ້າສຽງ. ໂດຍ. ເພິ່ນວ່າມີຫຍັງແດ່ເນາະ ແນວກິນ ເພິ່ນແຈ້ງເຈົ້າ? ມີຫຍັງ ເຂົາວ່າໝູຫຍັງນະ? ໂອ້ໂຫ. ໝູປິ່ນ. ໂດຍ. ເອົ້າ ແມ່ນບໍ່? ລາວເວົ້າແບບນັ້ນບໍ່? ລາວເວົ້າແບບໃດກໍ ໝູຍ່າງ ອັນວ່າໝູ ຈັກໝູຫຍັງ ລາວວ່າໝູ ໝູປິ່ນ ໝູອັນທີ່ວ່າເພິ່ນປິ່ນ ແລ້ວກໍເຮົາ ມັນໜັງກອບໆ ແມ່ນບໍ່? ຄືຊິແມ່ນຢູ່. ໂອ້ໂຫ. ເອີຍ ໃສ່ກິບ ໃສ່ກິບ. ສະບາຍດີນີ້ດູ. ສະບາຍດີ. ສະບາຍດີ. ອໍ ບໍ່ວ່າເຮີ້ຍ ໃຫຍ່ມາແລ້ວຊິເປັນອັນວ່າ ຊິເປັນຕຸດເປັນເກໄປເນາະ. ວັນຊິໄດ້ລູກໃພ້ ວັນຊິໄດ້ລູກເຂີຍ ທຳໄດ້ຈັກອັນນີ້. ເອົາ ອັນນີ້ຂະໜົມອ່ະ ນີ້ ເບິ່ງ ລາວເອົາຂະໜົມມາໃຫ້ອ່ະ. ອັນມັນຢູ່ໃນຕາລາງເຮືອນຊ້ຳເດ້. ຄຳວ່າມີວິທີບໍ່ພີ່ນ້ອງເອີຍເນາະ ມີວິທີເຮັດໃຫ້ອັນເພິ່ນຕາຍໄປເລີຍບໍ່ເນາະ? ໂດຍ. ຢ້ານວ່າມັນຕໍມັນປົ່ງຂຶ້ນອີກຫັ້ນນະ. ບໍ່ ມັນບໍ່ຕາຍ. ບໍ່ຕາຍເດ້ເນາະ. ໂດຍ. ເພາະວ່າບາງຄົນນັ້ນເພິ່ນເວົ້າວ່າເອົາເກືອ. ໂດຍ. ເກືອໄດ໋ເນາະ ເກືອເຮົາໃສ່ແກງນີ້. ໂດຍ. ເນາະ ຕັດແບບຊີ້ແຫຼະ ເອົາເກືອມາໂຮຍ. ໂດຍ. ໂຮຍ ໂຮຍໄດ້ ເອົານ້ຳຫົດໜ້ອຍໜຶ່ງ ໂຮຍແບບວ່າໃຫ້ມັນເຄັມຫັ້ນນະ. ໂດຍ. ແລ້ວມັນຊິຕາຍ ເພິ່ນເວົ້ານະ. ຍາຍ ເອົາຂະໜົມຍາຍ. ຂະໜົມເດີ ຂະໜົມເອົາໄວ້ກິນເດີຍາຍເດີ. ຂອບໃຈ. ອໍ ເຮືອນຍາຍຢູ່ໃສ? ເຮືອນຍາຍ ອັນນີ້ບໍ່? ເອົາຂະໜົມໄວ້ກິນເດີ. ເນາະ ບໍ່ເຫັນຮຸ່ງບໍ່ຍາຍ? ເຫັນຮຸ່ງ ຕາ ໄປຫາລູກໄມ້ກໍບໍ່ເຫັນໄປ. ບໍ່ເຫັນເດີນທາງໄປ ໄປແປ້ນນີ້ ນີ້ ເປັນເດ້. ບັດມັນມືດນະບໍ່ເຫັນເນາະ. ໂອ້ຍ ຈັກປີແລ້ວຍາຍ? ປີນີ້ ຈັກປີ? 2 ປີແລ້ວ. ອາຍຸຍາຍນະຈັກປີແລ້ວ? ບໍ່ຮູ້ ບໍ່ຮູ້. ຕັ້ງແຕ່ສົກສົງຄາມພຸ້ນບໍ່? ແຕ່ສົງຄາມເກຍ. ລູກຈັກຄົນລະ? ລູກຍັງສອງຄົນ. ອໍ ໄດ້ຜົວແລ້ວ. ພຸ້ນຢູ່ບ້ານແທ້ພຸ້ນ. ໂອ້ ບ້ານທ່າແຮ່ພຸ້ນ. ໂອ້ ທັງເບິດນະຈັກຄົນລູກເຈົ້າ? ສອງ. ໄດ້ແຕ່ສອງຄົນບໍ່? ໂອ້ ຢູ່ດີມີແຮງເດີຍາຍເດີ ສະບາຍດີປີໃໝ່ເດີ. ເນາະ ຢູ່ດີມີແຮງ. ໄປເຮືອນລູກລະບໍ່ເຫັນທາງ. ຢາກໄປເຮືອນລູກແຕ່ບໍ່ເຫັນທາງ. ຖ້າລູກມາຢ້ຽມພຸ້ນແຫຼະຈັ່ງເຫັນກັນເນາະ. ກີລູກເມຍຄາວຽກກະຂຸດມັນ. ລູກຍັງຄາວຽກຢູ່. ລູກກໍພະຍາຍາມເລີຍ. ລະມັດລະວັງເດີເນາະ ຂຶ້ນເຮືອນລົງເຮືອນລະວັງຕົກເດີ. ເອົາ ຢູ່ດີມີແຮງຍາຍ ຢູ່ດີ. ໄປໄດ້ ໄປກໍ ລະວັງເດີ ລະວັງ. ໂອ້ ເຮືອນລາວກໍພີ່ນ້ອງເອີຍເນາະ ມັນຄືຊິຊົງຊິຫັກຊ້ຳເສົາເຮືອນລາວກໍໄດ້. ອັນນີ້ບໍ່ ເຮືອນຢູ່ກັບໃຜນີ້? ໃນເຮືອນນອນ. ຢູ່ກັນຈັກຄົນຢູ່ນີ້ຍາຍ? ສີ່ ເຈັດ ແປດຄົນ ເກົ້າຄົນ. ອໍ ຫຼານ ມີແຕ່ຫຼານເນາະ. ເອົາ ພີ່ນ້ອງເອີຍ ຢູ່ດີມີແຮງ. ເຮືອນຫຼານ ເຮືອນ ລູກ. ເອົາ ເຮົາໄປກ່ອນເດີ ເຮົາໄປກ່ອນເດີ. ໄປ. ປາດໂທ້ ປາດໂທ້ ນ້ຳເນາະ ພີ່ນ້ອງເອີຍ ແຮງແທ້ນີ້ ຈວກຈວກ ແປັບດຽວ. ເອົາ ກ່ອນອື່ນພີ່ນ້ອງເອີຍເນາະ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນເດີ ກາບທັກທາຍສະບາຍດີເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ພໍ້ກັນມື້ນີ້ພີ່ນ້ອງ ທາງບ່າວຈັນເນາະ ຕັດພາບບັນຍາກາດຕອນເຊົ້າໆເນາະ ບໍ່ເຫັນແສງແດດເດີພີ່ນ້ອງເອີຍ 8-9 ໂມງແລ້ວກໍໄດ້ເນາະ ບໍ່ມີແດດ ບໍ່ມີ ຟ້າບໍ່ເປີດເລີຍມື້ນີ້. ເມກຄຶ້ມຄືຝົນຊິຕົກນີ້ແຫຼະພີ່ນ້ອງເອີຍເນາະ. ຊິແມ່ນເພິ່ນຊິເຮັດໃຫ້ໃບ ອັນວ່າດອກມ່ວງຈັບວ່າຊັ້ນຊະເນາະ. ກະນີ້ແຫຼະ ມາອັບເດດເບິ່ງພີ່ນ້ອງມື້ນີ້ເນາະ ວ່າຊິປ່ຽນຫຼັງຄາໃຫ້ນ້ອງເພິ່ນ ແຕ່ວ່າຕ້ອງເບິ່ງນຳບ່າວບຸນວ່າ ອັນວ່າແບັດເຕີລຽນຍັງຢູ່ລົດບ່າວບຸນຢູ່ບໍ່ພີ່ນ້ອງເອີຍເນາະ. ເພິ່ນກຳລັງຊິມາ ຖ້າວ່າແບັດເຕີລຽນຢູ່ຫັ້ນ ກະແມ່ນຊິໄດ້ປ່ຽນຫຼັງຄາໃຫ້ນ້ອງອັນເຈືອງກ່ອນມື້ນີ້ພີ່ນ້ອງເອີຍ. ໂອ້ຍ ຜູ້ເນາະ ຄັກອີ່ຫຼີນີ້ພີ່ນ້ອງເອີຍ. ເປີດເບິ່ງອີກຢູ່ນ້ອງ ຈອກອີກເບິ່ງຈັກບາດຢູ່ ຄືແຮງ. ເພິ່ນຕໍ່ໃຫ້ແຕ່ວານນີ້ພຸ້ນບໍ່? ໂດຍ. ເອົາ ສະບາຍດີເນາະ. ສະບາຍດີ. ນັບມື້ຈັ້ນຈໍ້ເຂົ້າມານີ້ໄດ໋ ບາດນີ້ພີ່ນ້ອງເອີຍ. ໂດຍ. ເນາະ ນັບໃກ້ເຂົ້າ ໃກ້ເຂົ້າ ວັນທີຫຍັງກໍມື້ນີ້ເນາະ? ນີ້ວັນທີ 7. ໂອ້ ຍັງອີກສອງມື້ເດ້ນີ້ເນາະ. ໂດຍ. ອີກສອງມື້ກໍອັນໄດ້ ຊາໄດ້ນີ້ພີ່ນ້ອງເອີຍ. ໂດຍ. ເນາະ ບໍ່ໄດ້ແມ່ນພະເຢຊູບໍ່ເຈົ້າ? ບໍ່ແມ່ນ. ອໍ ຖືຮີດນຳບ້ານເນາະ. ໂດຍ. ຜູກແຂນມັດແຂນໄດ້ປົກກະຕິ. ໂດຍ ໄດ້. ມີຜູ້ໃດມາແຈ້ງຂ່າວໆ ອັນເລື່ອງຂອງຢູ່ຂອງກິນນະບໍ່ນ້ອງ? ໂດຍ ມີບ່າວຊຽງ. ມີແຕ່ບ່າວຊຽງ. ໂດຍ. ເພິ່ນວ່າມີຫຍັງແດ່ເນາະ ແນວກິນ ເພິ່ນແຈ້ງເຈົ້າ? ມີຫຍັງ ເຂົາວ່າໝູຫຍັງນະ? ໂອ້ ໝູປິ່ນ. ໂດຍ. ເອົ້າ ແມ່ນບໍ່? ລາວເວົ້າແບບນັ້ນບໍ່? ລາວເວົ້າແບບໃດກໍ ໝູຍ່າງ ແມ່ນບໍ່? ໝູ ຈັກໝູຫຍັງ ລາວວ່າໝູ ໝູປິ່ນ ໝູອັນທີ່ວ່າເພິ່ນປິ່ນ ແລ້ວກໍເຮົາ ມັນໜັງກອບໆ ແມ່ນບໍ່? ຄືຊິແມ່ນຢູ່. ໂອ້ ໂອ້ ລາວບອກແບບໃດຊະເນາະ ບໍ່ຈື່ບໍ່? ໂດຍ. ລາວວ່າໝູປິ່ນ. ໂດຍ ແລ້ວກະບ່າວລາວໃຫ້ເງິນວານນີ້ 2 ລ້ານ ແລ້ວກະນ້ອງກະຊິຊື້ ວ່າຊິຊື້ໂຕໝູ ວ່າຢ້ານບໍ່ພໍ ແລ້ວກະຊື້ໂຕແບະເລີຍ. ຊິເອົາໝູກັບແບະພຸ້ນ? ບໍ່ ແບະ ໝູບໍ່ເອົາກໍໄດ້. ເອົາໂຕແບະຢ່າງດຽວເລີຍ. ໂດຍ. ອັນເອົາ ຖ້າເຮົາເອົາແບະກໍໄດ້ບໍ່? ໂດຍ ໄດ້ ແຮງຄັກເລີຍ. ຄັນເອົາແບະກໍແມ່ນຢາໝູເນາະ. ໂດຍ. ໂຕປະມານເທົ່າໃດແບະ? ຊື້ຕາມເງິນແຫຼະ. ຄັນວ່າເງິນເຮົາ 2 ລ້ານນີ້ກໍ ມັນກໍນ້ອຍເນາະ. ໂດຍ. ຖ້າ ຊື້ເງິນອັນນັ້ນແບະປະມານລ້ານປາຍ. ລ້ານປາຍນີ້ກໍເບິດແມ່ແລ້ວບໍ່? ບໍ່ຮອດແລ້ວ ນ້ອຍ ໆ. ປະມານນ້ອງໜຶ່ງເນາະ. ໂດຍ. ເພາະມັນແພງເດ້ແບະຄູ່ມື້ນີ້ພີ່ນ້ອງເອີຍ. ໂດຍ. ເອົາ ແນວໃດກໍແລ້ວແຕ່ພີ່ນ້ອງເອີຍເນາະ ແຕ່ວ່າຂໍໃຫ້ເປັນໂຕເປັນໆເນາະ. ໂດຍ. ມາແລ້ວເພິ່ນຊິເຊືອດຈ້ຳຮີດວ່າຊັ້ນຊະເນາະ. ເພິ່ນກໍຊິມີດອກວິທີຂອງເຖົ້າແກ່ໃນໂຮມ ເພິ່ນເອີ້ນຢູ່ນຳຕົ້ນໄມ້ຕົ້ນຕອກນີ້ເນາະ. ໂດຍ. ຈ້ຳໆ ແລ້ວກໍພາກັນມາທຳກິນບາດນີ້. ໂດຍ. ເພິ່ນຊິແບບນັ້ນພີ່ນ້ອງເອີຍເນາະ ເຮືອນຊານ. ໂອ້ ໃສສະບ່າວອັນບຸນບ້ານປ່າ ເພິ່ນຄືວ່າຊິມາຫຍັບອອກໃຫ້ ມັນຍັງບໍ່ໄດ້ອັນນັ້ນບໍ່? ຍັງບໍ່ໄດ້ວ່າບໍ່? ໂດຍ ລາວວ່າໃຫ້ພໍ່ເຈົ້າຂອງດິນໃຫ້ຢູ່ເຮືອນ. ມື້ນີ້ບໍ່? ໂດຍ. ກ່ອນຊິໄດ້ຂຶ້ນເຮືອນຂຶ້ນຊານກໍຕ້ອງໃຫ້ໂຕນີ້ໃຫ້ມັນແລ້ວເດ້ເນາະ. ໂດຍ. ຄຳນັ້ນກໍເວົ້າກັນມື້ນີ້ເນາະແຫຼະພີ່ນ້ອງເອີຍ. ມັນກໍບໍ່ໄດ້ຍາກດອກ ເພາະວ່າມີແຕ່ລົມກັນເລື່ອງອັນນີ້ຊື່ໆ. ໂດຍ. ເລື່ອງຫຍັບອອກໄປນຳປາກນຳຄໍເຮົາຊື່ໆ ບໍ່ໄດ້ຮອດພໍ່ວົງພໍ່ບ້ານດອກ. ໂດຍ. ເນາະ ມັນກໍເວົ້າກັນງ່າຍຢູ່ ໂຕເຮົາຊື້ເພີ່ມເດ້ໂຕນີ້. ໂດຍ. ເນາະ ກໍເອົາສັກສີພະຍານມາ ກໍຄືພວກເຮົານີ້ແຫຼະ. ໂດຍ. ສັກສີພະຍານກໍຄືປ້າລຸງໃນກ້ອງນີ້ແຫຼະ. ໂດຍ. ເນາະ. ໂດຍ. ເບິ່ງນຳກັນ ແລ້ວກໍເບິ່ງເປັນພະຍານນຳກັນ ບໍ່ຍາກດອກ ຄືມື້ນີ້ພີ່ນ້ອງ ມັນມີຄລິບເນາະ. ໂດຍ. ຖ້າເຈົ້າຊິວ່າໄປແນວອື່ນ ເຮົາກໍເອົາຄລິບໃຫ້ເພິ່ນເບິ່ງເນາະ. ໂດຍ. ຄົນເຫັນທົ່ວໂລກນະ ມັນກໍສ່ຳດອກບັນທຶກໄວ້ແລ້ວ ອັນນັ້ນກໍໄດ້. ໂດຍ. ພີ່ນ້ອງເອີຍເນາະ ໂອ້ ເພິ່ນຊິໄດ້ໝູປິ່ນຕິເຮີ້ຍ. ໂອ້ ຄຳນັ້ນມັນກໍຄັກແລ້ວ ໝູປິ່ນເນາະ. ໂດຍ. ເປັນ ມັນຊິມີບໍ່ນ້ອງຢູ່ແຖວນີ້? ຈັກແຫຼະ. ແລ້ວໝູປິ່ນມັນບໍ່ຢາກມີໄດ໋ແຖວເຊໂປນນີ້. ບໍ່ເຄີຍ ບໍ່ເຄີຍອັນນັ້ນ. ບໍ່ເຄີຍກິນບໍ່? ໂດຍ. ຢາກຢູ່ບໍ່? ລອງຢູ່ເນາະ. ໂດຍ. ໜັງກອບໆ ແລ້ວເພິ່ນເຮັດກອບໆເນາະ. ໂດຍ. ໝູຫຍັງ ໝູຫັນ ໝູຫັນບໍ່ ເພິ່ນເອີ້ນນະພີ່ນ້ອງເອີຍ. ໝູປິ່ນໝູຫັນ ບ້ານອັນທາງໄທເພິ່ນເອີ້ນ. ໂດຍ. ເນາະ ມີແຕ່ສ່ຳນີ້ເນາະນ້ອງເນາະ. ໂດຍ. ສ່ຳນັ້ນກໍຫາ ຜັກຫາໝີ່ ຜັກຫຍ້າຫາຫຸ່ນເອງຫັ້ນແຫຼະເນາະ ຫາອັນນັ້ນບໍ່ ຫາ ມີແຕ່ຊື້ເດ້ເນາະ. ໂດຍ. ຊື້ນຳນ້ອງອອນນ້ອງແອນນຳນີ້ແລ້ວນີ້. ໂດຍ. ເຮືອນຢູ່ໃກ້ເຮືອນຄຽງແນວອັນນັ້ນຂໍກັນ. ໂດຍ. ເນາະ ຜູ້ໃດແດ່ເພິ່ນປູກເນາະ ນ້ອງຂອງເພິ່ນກໍບໍ່ໄດ້ຫຼາຍ ຜັກຫຍ້າຫາຫຸ່ນລາວກໍໄດ້ ພີ່ນ້ອງເອີຍ. ໂດຍ. ເນາະ ຜູ້ ໄປ ຍ່າງພາເລາະເບິ່ງຢູ່ຫັ້ນ ແຖວບໍລິເວນເຮືອນ ພີ່ນ້ອງເອີຍເນາະ. ໂດຍ. ພະລັກນ້ອຍເອີຍ ເອີຍ ຕື່ນແລ້ວບໍ່? ເບິ່ງ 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 ເອົາຂະໜົມໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ. ຄົນຕື່ນສວຍບໍ່ນີ້ເຮີ? ໂອ້ ກ້ອງກໍໄດ້. ເອົາ ເອົາ ເອົາ. ເອີຍ. ເອົາ ບໍ່ກະນີ້. ເຮີຍ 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 ເອົ້າ ເປັນຜູ້ຍິງແລ້ວບໍ່ນີ້? ໂອ້ຍ ໃສ່ ໃສ່ ເບິ່ງ ເບິ່ງ ປ້າລຸງເບິ່ງແດ່ ເບິ່ງຫັ້ນ. ເອີຍ ໃສ່ກິບ ໃສ່ກິບ. ສະບາຍດີແດ່ດູ. ສະບາຍດີ. ສະບາຍດີ. ອໍ ບໍ່ວ່າເຮີ້ຍ ໃຫຍ່ມາແລ້ວຊິເປັນອັນວ່າ ຊິເປັນຕຸດເປັນເກໄປເນາະ. ວັນຊິໄດ້ລູກໃພ້ ວັນຊິໄດ້ລູກເຂີຍ ທຳໄດ້ຈັກອັນນີ້. ເອົາ ອັນນີ້ຂະໜົມອ່ະ ນີ້ ມາເບິ່ງ ລະວ່າເອົາຂະໜົມມາໃຫ້ອ່ະ ອັນລຸງເນາະ. ເອົາ ພໍ່ລຸງເອົາຂະໜົມມາໃຫ້ ນີ້ ກ້າມາເອົາເອງຢູ່ບໍ່ວະ? ກ້າມາເອົາເອງຢູ່ບໍ່? ໂອ້ ໂອ້ ກ້ອງກັນນະພີ່ນ້ອງ. ອ່ະ ເອົາໄວ້ ອ່ະ ຫຍັງເນາະ ບາດນີ້ຊຶ້ງແທ້ນີ້ເຮີ້ຍ. ເອົ້າ ເອັນນະ ເອັນນະ. ເອົ້າ ຢ້ານບໍ່? ເອົາ ເອົາໄວ້ກິນເດີ. ໃຊ້ອັນວ່າ ອັນນ້າສາວເຈົ້າເດ້. ນ້າສາວກໍຢູ່ນີ້ບໍ່? ໂດຍ. ຕຽມຫານ້ຳຫາທ່າ ຫາຜັກຫາຫຍ້າຖ້າເດີ. ໂດຍ. ໃກ້ຢູ່ເດ້ນີ້. ເອີ ເອີ ເອົາ ຂອບໃຈໄປ ຂອບໃຈໄປ. ຂອບໃຈ. ຂອບໃຈພາສາອັນເຈົ້າວ່ານີ້ເດ້. ຂອບໃຈ. ໃຈຄືກັນບໍ່? ບັນຊວນບໍ່? ບໍ່ແມ່ນເດ້ເນາະ. ບໍ່ແມ່ນ. ກຳເມີນ. ເອີຍ ບໍ່ແມ່ນ. ກຳເມີນກັບຫວຽດເດ້ເນາະ. ກຳເມີນຫວຽດ. ເອີ ຂອບໃຈເດ້ ພາສາ ເປັນພາສາອັນຊຸມເຈົ້ານີ້ນະ. ໃຈ. ຂອບໃຈຄືກັນເນາະ. ເອີ ສະເອີນໄປນະ. ເອີ ສະເອີນໄປເນີ ສະເອີນໄປເນີ. ເອີຍ ໝໍນີ້ເຮັດໜ້າງົງຫຍັງນີ້ ແກະ ແກະໃຫ້ເພິ່ນແດ່. ເອີ ເນາະ ນີ້ໆໆ ເອົາໂຕນີ້ລູກ ປັນກັນກັບອັນນັ້ນເດີ. ນີ້ເນາະ ຊິເປັນອັນວ່າຜູ້ຍິງຫຼືຜູ້ຊາຍເດ້ນີ້ ພີ່ນ້ອງເອີຍ ເນາະ. ກິນລູກ ເພິ່ນກິນເຂົ້າແລ້ວບໍ່? ກິນແລ້ວ. ເອີ ເອິບ ເອິບ ແຊບບໍ່? ແອມບໍ່? ແອມ ຊຶ້ງແທ້ມື້ນີ້ບໍ່? ເອີ ບໍ່ລາຍເຮີຍຍືດບາດນີ້. ເອົ້າ ໂອ້ ຕາຍເນາະ. ແຊບໆເດີ ເດີ ໄປຫຼິ້ນນຳພໍ່ໂຕກ່ອນ. ເວົ້ານຳກັນໄປຊະ. ເອົ້າ ພີ່ນ້ອງເອີຍເນາະ ກະຈັ້ນຈໍ້ເຂົ້າມາຕາມທີ່ນັດໝາຍກັນໄວ້ເນາະ. ຂຶ້ນເຮືອນໃໝ່ໃສ່ຫຍ້າງາມ ບ້ານນ້ອງເຈືອງ ເຄືອງໃຈ ພີ່ນ້ອງເອີຍເນາະ. ຊິໄດ້ກິນໝູຫັນບໍ່ເນາະ ເນາະ ຊິໄດ້ກິນໝູປິ່ນບໍ່ ພີ່ນ້ອງເອີຍ. ເອີຍເນາະ ດີໃຈ ດີໃຈນຳເດີນ້ອງເດີເນາະ. ໂດຍ ໃນທີ່ສຸດເຈົ້າກໍມີມື້ນີ້ເນາະ. ໂດຍ. ເອີ ກັບພາຍໄລຍະເວລາບໍ່ກີ່ເດືອນເດ້ນີ້ ພີ່ນ້ອງເອີຍ. ຈັກເດືອນກໍເຮົາຮູ້ຈັກກັນມານີ້? ຈັກແຫຼະ ລືມ. ຮອດບໍ່ 2 ເດືອນ? ກວ່າ 2 ເດືອນ. ກວ່າບໍ່? ໂດຍ. ຕັ້ງແຕ່ຝົນຕົກພຸ້ນເນາະ. ໂດຍ. ຝົນຕົກຝົນດິນ ຊ່ວງອັນເຂົ້າມານພຸ້ນ ພີ່ນ້ອງເອີຍ. ຊ່ວງ ຕັ້ງແຕ່ເດືອນເຂົາຮູດເຂົ້າ ເດືອນ ເດືອນ 11 ເນາະ. ໂດຍ. 11 12 ເດືອນ 1 2 ເດືອນ 3 ເດືອນ. ໂດຍ. 3 ເດືອນ ອັນເຮົາຮູ້ຈັກກັນມານີ້. ໂດຍ. ຕັ້ງແຕ່ບ່າວຊຽງໄປພົບໄປພໍ້ອັນນ້ອງຮັງຄັ້ງແລກເນາະ. ໂດຍ. ຊ່ວງອັນ ຊ່ວງເຂົ້າກຳລັງຊິອອກຊ່ວງນະ. ໂດຍ. ຊ່ວງກ່ຽວເຂົ້າໃໝ່ໆ ພີ່ນ້ອງເອີຍເນາະ. ໂດຍ. ກະໃນຊຸດນີ້ຄືເກົ່າເນາະ. ໂດຍ. ນ້ອງເຈືອງນີ້ເຫັນເພິ່ນຄືຊິມັກແຮງເນາະ ຊຸດນີ້ເນາະ. ໂດຍ ມັກ. ເອີ ມີຕົວດຽວບໍ່? ໂດຍ. ເອີຍເນາະ ຖາມບ່າວບຸນຢູ່ມື້ກີ້ນີ້ວ່າເພິ່ນເອົາແບັດເຕີລຽນມາບໍ່ ວ່າຊັ້ນ ຕັດຜົມນະ. ຖ້າເພິ່ນເອົາມາກໍຊິໄດ້ຕັດໃຫ້ເດີ. ກ່ອນຊິໄດ້ຂຶ້ນເຮືອນຈັ່ງຫຼໍ່ໆແດ່ພີ່ນ້ອງເອີຍເນາະ. ທ່ຽງແຫຼະຕັດໄດ້. ເອີ ເນາະ ເອົາ ດຽວລອງເບິ່ງຄຳເພິ່ນມີແບັດເຕີລ່ຽນໄດ໋. ໂດຍ ຄັນບໍ່ມີກໍຫາຕັດໃນຮ້ານເພິ່ນເອົາເດີ. ໂດຍ ເນາະ ເອີຍ ເພາະວ່າມັນຊິໄດ້ໃຫ້ງາມໆນີ້ພີ່ນ້ອງເອີຍ. ໂດຍ ຊິເອົາເສື້ອໂຕໃດອັນໃສ່ຂຶ້ນເຮືອນມື້ອື່ນ? ບໍ່ວ່າຊິເອົາໂຕນີ້ອີກ. ບໍ່ ເອົາເສື້ອໂຕນັ້ນ ເສື້ອບ່າວວັດ. ເອີ ເນາະ ຍັງວ່າໃສ່ເສື້ອໂຕນີ້ກໍເປັນບຸກຄະລິກຂອງເຈົ້າເລີຍເດ້ນີ້ພີ່ນ້ອງເອີຍ. ໂດຍ ເນາະ ຮູ້ຈັກລາວແລກໆກໍຊຸດໂຕນີ້. ໂດຍ ມື້ນີ້ກໍເຫັນໂຕນີ້ຄືເກົ່າເນາະ ເສື້ອລາຍພາງລາຍທະຫານນີ້ພີ່ນ້ອງເອີຍ. ເອີຍ ເນາະ ອັນນີ້ຜັກບົ່ວ. ໂດຍ ຜັກກາດ ຜັກກີດ ບັກຄຸງ ບັກຮວຍເນາະ. ໂອ້ ປູກເດີນ້ອງເດີ ບາດນີ້. ໂດຍ ນ້ຳກໍມີເດ້. ໂດຍ ເນາະ ຫາປູກໃຫ້ມັນຮອບເຮືອນນີ້. ໂດຍ ໝາກຄຸງເນາະ ເວລາພວກອ້າຍມາຫາກໍຊິໄດ້ຂໍກິນນຳ. ໂດຍ ໝາກຄຸງ ໝາກຜັກນີ້ແຫຼະ ແນວກິນນີ້ນະ ບໍ່ຕ້ອງໄປຫາທາງອື່ນນະ. ໂດຍ ເນາະ ດີໃຈໂລດ ໄດ້ນ້ຳໄດ້ພີ່ນ້ອງເອີຍ. ນີ້ ອັນໝາກ ອັນຜັກກາດຫາດເຮືອ ມີໂຄງມີຂ່າ ພີ່ນ້ອງເອີຍ ຄົບເບິດເລີຍ. ອັນນີ້ຜັກຫຍັງອັນນີ້? ເຮົາ ດອກແຄ. ໂອ້ ດອກແຄບໍ່? ໂດຍ ເອີ ຂ້ອຍວ່າຕົ້ນອີ່ຫຍັງໄດ໋ອັນນີ້. ເອີ ເອົາໄວ້ ດອກແຄໄວ້ກິນດອກມັນເນາະ. ໂດຍ ເອີ ຄັກໆໆໆ ນີ້ ໝາກພິກໝາກຫຍັງນະ ປູກໄວ້ຫຼາຍໆໂລດນ້ອງເອີຍ. ໂດຍ ນີ້ ພິກສີຝົງສີຟ້າ ນີ້ ໝາກຄຸງໝາກເຂືອ ເຂືອຫາມົງຫາມ້ານີ້ພີ່ນ້ອງເອີຍ. ໂອ້ ຄັກເດ້ເນາະ. ນີ້ແຫຼະ ມີແຕ່ລຸ້ນໂຕນີ້ແຫຼະນ້ອງເອີຍ ບາດນີ້ເນາະ. ມັນບໍ່ເປັນຫຍັງບໍ່ເຈົ້າວ່າເນາະ? ໂດຍ ລອງເບິ່ງ ຖ້າວ່າຍາມຟ້າຍາມຝົນມານີ້ ຢ້ານວ່າມັນປົ່ງອອກອີກນະ. ບໍ່ ເຮົາເວລາຊິວ່າງກໍຍັງຕັດ. ມັນຢູ່ໃນຕາລາງເຮືອນຊ້ຳເດ້. ໂດຍ ຄຳວ່າມີພິທີບໍ່ພີ່ນ້ອງເອີຍເນາະ ມີພິທີເຮັດໃຫ້ອັນເພິ່ນຕາຍໄປເລີຍບໍ່ເນາະ? ໂດຍ ເອີ ຢ້ານວ່າມັນຕໍມັນປົ່ງຂຶ້ນອີກຫັ້ນນະ. ບໍ່ ມັນບໍ່ຕາຍ. ບໍ່ຕາຍເດ້ເນາະ. ໂດຍ ເພາະວ່າບາງຄົນນັ້ນເພິ່ນເວົ້າວ່າເອົາເກືອ. ໂດຍ ເກືອໄດ໋ເນາະ ເກືອເຮົາໃສ່ແກງນີ້. ໂດຍ ເນາະ ຕັດແບບຊີ້ແຫຼະ ເອົາເກືອມາໂຮຍ. ໂດຍ ໂຮຍ ໂຮຍໄດ້ເອົານ້ຳຫົດໜ້ອຍໜຶ່ງ ໂຮຍແບບວ່າໃຫ້ມັນເຄັມຫັ້ນນະ. ໂດຍ ແລ້ວມັນຊິຕາຍເພິ່ນເວົ້ານະ. ຄຳວ່າຊິແມ່ນວ່າ. ໂດຍ ເນາະ ລອງເຮັດເບິ່ງກໍໄດ້ ຊື້ເກືອມາອັນຖົງໜຶ່ງນະ. ໂດຍ ຖົງອັນເບິດຖົງຂາວນະ ຖົງ ແລ້ວກໍມາໂຮຍ ແລ້ວກໍເອົານ້ຳຫົດໜ້ອຍໜຶ່ງ. ໂດຍ ໃຫ້ມັນຊຶມລົງໄປຫານະ. ໂດຍ ຄຳວ່ານັ້ນກໍຈັກວ່າຊິຕາຍເລີຍໄປຈັກເນາະ ຢ້ານ ຫ້ວຍ ນອນ ຕື່ນມາເຊົ້າມາ ໜໍ່ໄມ້ຊີ້ກຸລຸເກເລຂຶ້ນມາໂຢເນາະ. ມັນກໍຈະໄດ້ກິນໜໍ່ໄມ້ເທົ່ານັ້ນແລ້ວພີ່ນ້ອງເອີຍ. ເອີ ຮອດແຕ່ນີ້ເນາະ ເດີ່ນເຈົ້າເນາະ. ຮອດໃສນ້ອງ? ຮອດລະ ພຸ້ນບໍ່? ໂຕນີ້ ໂຕນີ້ບໍ່? ໂດຍ ໂອ້ ໂອ້ ເນາະ ຮອດໂຕນີ້ໃຊ່ ພໍດີແຫະເຮືອນເຈົ້າໄປນີ້ເນາະ. ໂດຍ ຄິດວ່າຂຸມໂບມພີ້ໄດ້ບໍ່ແມ່ນເນາະ? ບໍ່ແມ່ນ. ອໍ ເອີ ມີແຕ່ລັກໂຕນີ້ໄປຫາລັກອັນໝ່ອງອັນນ້ຳຫັ້ນເນາະ. ໂດຍ ແຫະອັນໝ່ອງນ້ອງເພິ່ນຂຸດມານີ້ ແລ້ວກໍໄປພຸ້ນ. ເອົາ ຄຳວ່າມີທຶນມີຮອນກະຊື້ອັນຫຼັກອັນນັ້ນເດີ ຫຼັກເສົາປູນນະ. ໂດຍ ມາຝັງ ມັນຈັ່ງອັນນ່າໝັ້ນຄົງ. ໂດຍ ມັນຈັ່ງບໍ່ນັ້ນ ມັນຈັ່ງບໍ່ດອກ. ແຕ່ວ່ານີ້ກະ ໂອ້ຍ ເນາະ. ໂດຍ ລືມພຸ້ນແຫຼະ ອັນນີ້ກໍໄດ້ພີ່ນ້ອງເອີຍ ມັນໄມ້ແກ່ນ. ພໍດີເອົາຕົ້ນມະຂາມນີ້ເລີຍເນາະ ເປັນອັນວ່າອັນນັ້ນ. ໂດຍ ເອີ ເປັນອັນວ່າຫຼັກແດນ. ຕົ້ນມະຂາມຫວານເດ້ນີ້. ໂດຍ ພີ່ນ້ອງເອີຍ. ເອີ ອັນນັ້ນກໍຊິເປັນດິນຂອງບ່າວສອນຄຳ. ໂດຍ ເນາະ ລາວກໍກວ້າງຢູ່ເດ້ ດິນລາວກໍໄດ້ເນາະ. ໂດຍ ເອີ ແມ່ນບໍ່ ລາວເວົ້າວ່າລາວຢາກຂາຍຕອນທີ່ວ່າລາວອັນນັ້ນຕະກີ້ນະ? ໂດຍ ແມ່ນ. ລາວວ່າຢາກຂາຍເທົ່າໃດ? ຈັກແຫຼະວ່າຢາກຂາຍເທົ່າໃດ. ເອີ ແຕ່ວ່າລາວເຈົ້າຂາຍຢູ່ເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ຊັ້ນນະແມ່ນເບິດເນາະ. ໂດຍ ຄຳທາງເຈົ້າໜ້າທີ່ເພິ່ນບໍ່ເອົາໄປນີ້ແມ່ນກ້ຽງເອີດເຕີດ ດິນດອນຕອນຫຍ້ານີ້ແມ່ນບໍ່ຍັງແຫຼະເນາະ. ໂດຍ ງາມໄດ໋ ດິນກໍໄດ້ພີ່ນ້ອງເອີຍ ມີແຕ່ບໍ່ໄດ້ປັບຫຍັງຫຼາຍເນາະ ສວນກ້ວຍ. ເອົາ ຊັ້ນດຽວຖ້າທາງບ່າວບຸນເພິ່ນເຂົ້າມາກ່ອນ ຊ່ວງທ່ຽງໆ. ໂດຍ ເນາະ ຄັນຊິນັ້ນກໍຊິຕັດຜົມໃຫ້ເນາະ ຕຽມຫາຜັກຫາໝີ່ ຫາບອກຄູ່ບອກຄົນຖ້າແຫຼະເນາະ. ວັນທີ 9 ປະມານຊ່ຳນີ້ແຫຼະ ຂຶ້ນເຮືອນນະ. ໂດຍ ເອີ 8 9 ໂມງ ບໍ່ໃຫ້ເກີນ 9 ໂມງເນາະ ເອົາເລກ 9 ເປັນຫຼັກ ວ່າຊັ້ນຊະ. ຈັ່ງຊິໄດ້ຂຶ້ນນອນໄດ້ນີ້ເນາະ. ອັນນີ້ໂລດ ເຮືອນງາມເລີຍ ບໍ່ໄດ້ອັນຂຶ້ນຈັກເທື່ອ ໄດ້ແຕ່ແຍງຢູ່ພີ່ນ້ອງເອີຍ. ໂອ້ຍ ລາວເປີດປະຕູໄວ້ເນາະ. ພາກັນນອນຢູ່ນອກກໍໄດ້ ຢູ່ເທິງກໍໄດ້ພີ່ນ້ອງ. ເອົາ ສັບອອກຢູ່ເນາະ. ໂອ້ຍ ນີ້ຫວາ ເອີຍເນາະ ບໍ່ຕ້ອງຢ້ານປົງຢ້ານປວກພີ່ນ້ອງເອີຍເນາະ. ຄຳວ່າບໍ່ເທພື້ນກໍນັ່ງໄປຊີ້ເລີຍກໍໄດ້ເນາະ ມັນກໍສະບາຍ. ແຕ່ວ່າຢ້ານແຕ່ນ້ຳມັນໄດ້ເຂົ້າ ບັດຍາມຝົນ. ຍາມຝົນຍາມນັ້ນນີ້ ນ້ຳມັນກໍຊິອາບເຂົ້າພີ້ແຫຼະພີ່ນ້ອງເອີຍເນາະ. ຕ້ອງ ຕ້ອງຂຸດດິນຄອງຕາມອັນຮ່ອງຂ້າງມັນ ແລ້ວກໍໃຫ້ມັນສູງຂຶ້ນອີກໜ້ອຍໜຶ່ງເນາະ ໃຫ້ປະມານພຽງນີ້ໄຄຢູ່ ດິນນະ ມັນຈັ່ງບໍ່ ນ້ຳຈັ່ງບໍ່ເຂົ້ານະ ເນາະ. ໂອ້ຍ ຄຳວ່າເທຜົງເທພື້ນກໍບໍ່ຫຼາຍດອກພີ່ນ້ອງເອີຍ ເພາະວ່າເຮືອນລາວບໍ່ໄດ້ໃຫຍ່ເນາະ ປະມານແຮ່ຊາຍຢ່າງລະລົດກໍເຫຼືອ ແຮ່ຊາຍຢ່າງລະເຄິ່ງກໍຈັກວ່າຊິພໍເນາະ. ປູນກໍປະມານ 10 ສອບນີ້ກໍຄືຊິໄດ້ແລ້ວພີ່ນ້ອງເອີຍ. ເອົາລອງເບິ່ງ ຕິດຕາມເບິ່ງເນາະພີ່ນ້ອງເນາະ. ໂອ້ ງາມພີ່ນ້ອງເອີຍ ເຮືອນກໍໄດ້ຄັກ ອໍ ຫຼືແບບວ່າແໜ້ນຕະບອດຢູ່ເນາະ. ກາງຄ່ຳກາງຄືນນອນ ລູກກໍບໍ່ຕ້ອງຢ້ານຕົກອີກ ມີປະຕູປະຕ່າງອັດຮຽບຮ້ອຍເນາະ. ຄັກແນ່ອີ່ຫຼີ ທາງຊ່າງເພິ່ນເຮັດເດ້ພີ່ນ້ອງເອີຍເນາະ. ມີແຕ່ເຈົ້າກະພະຍາຍາມນີ້ແຫຼະ ຢູ່ເຮືອນຢູ່ຊານໄດ້ພາຍໃນອັນມື້ສອງມື້ນີ້ເນາະ. ຕຽມກະກຽມປັດກວາດ ອັນທຳຄວາມສະອາດ ລ້າງຖ້ວຍລ້າງບ່ວງຖ້າແຫຼະພີ່ນ້ອງເອີຍເນາະ. ມື້ນີ້ວ່າຊິໄປເຮືອນພໍ່ເຖົ້າກ່ອນ ໄປບອກພໍ່ເຖົ້າ. ໂດຍ ໂຕ ຊິແລ່ນຂຶ້ນບ້ານນັ້ນ ອັນນັ້ນອີກບາດນີ້ ບ້ານປາໄລ ບ້ານປາໄລ. ໂດຍ ພີ່ນ້ອງເອີຍ ຄິດວ່າຢາກພາທີມງານຂຶ້ນໄປຢູ່ໃດ ທາງອ້າຍກະ ແຕ່ວ່າມັນລົດໃຫຍ່ນີ້ບໍ່ໄດ້ເນາະ. ໂດຍ ໄປໄດ້ຢູ່ລົດໃຫຍ່ ໄປຄາບ້ານລະກຶມ. ໄປທາງໃດ? ໄປຮອດຄາບ້ານລະກຶມນີ້ແຫຼະ ໄປຮອດຈະຫັ້ນແຫຼະ ແມ່ນຈອດໄວ້ຫັ້ນເນາະ. ໂດຍ ມັນກໍບໍ່ຮອດຄືເກົ່າແລ້ວ. ຈາກບ້ານລະກຶມໄປໄກບໍ່? ໄກແຫຼະ. ມັນຄຳວ່ານັ້ນກໍຊິໄດ້ຈອດລົດໄວ້ຢູ່ພີ້ແຫຼະ. ໂດຍ ຊິໄດ້ເອົານີ້ພີ່ນ້ອງເອີຍ ຊິໄດ້ຈ້າງ ເຮົາກໍແປງມື້ເຊົ້ານີ້ ຊິໄດ້ຈ້າງລົດອັນເຈົ້າແບບນີ້ນີ້. ໂດຍ ມີນ້ອງສອນ ເຈົ້ານີ້ ແລ້ວກະອ້າຍເຈົ້າເນາະ. ໂດຍ ກະຊິຈ້າງເພິ່ນດອກ ບໍ່ວ່າດອກ ຊິໃຫ້ພາໄປຊື່ໆ. ໄດ້ສາມຄັນນີ້ເດ້ຫັ້ນພີ່ນ້ອງເອີຍ. ເອົາ ຄຳມີ ມາ ມາມ່າ ປາກະປ໋ອງ ກໍເອົາໃສ່ນີ້ເນາະ. ໂດຍ ເຮົາກໍນັ່ງຊ້ອນກັນນີ້ ຫຼາຍເຕີບຢູ່ດອກນີ້ກໍໄດ້ເນາະ ຄົນລະຄັນຫຼັງຂຶ້ນໄປຫັ້ນ. ໂດຍ ເນາະ ຢາກໄປຢູ່ຈັກມື້ນະ ໄປແຕ່ເຊົ້າໆ ແລ້ວກໍຄ່ຳ ຄຳວ່ານັ້ນກໍນອນຄືນໜຶ່ງ ຕື່ນມາແລ້ວກໍພາກັນອອກມານະ. ໂດຍ ແຕ່ວ່າມັນບໍ່ມີສັນຍານເນາະ. ບໍ່ມີ. ໂອ້ ຕາຍພີ່ນ້ອງເອີຍ ມັນເປັນປ່າຍັງຮົກຍັງຫຍັງຢູ່ບໍ່ຢູ່ພຸ້ນ ແບບທາງໄປນີ້? ມັນກໍແປນຄືກັນ ແປນຢູ່ ແຕ່ວ່າມັນອັນວ່າ ໂດຍ ແຕ່ວ່າມັນມີຄົມ. ມີຄົມແລ້ວກໍຂີ້ຫີນ ລົກຈົກເຈັກ ແບບວ່າແບບດິນພູນະເນາະ. ໂດຍ ນຶກວ່າເປັນປ່າດົງດິບແບບຍັງອັນນັ້ນຢູ່ ຍັງໄດ້ມີບໍ່? ມີນົກມີໜູແບບວ່ານຳທາງນຳຫຍັງເຮົາໄປນະ? ບໍ່ມີ. ແບບແປນຄືປ່າອ້ອຍປ່າມັນນີ້ແຫຼະເນາະ. ໂດຍ ແຕ່ວ່າມັນເປັນຄົມຊິມັນຍາກ. ກໍລົກຈົກເຈັກແບບ ໂດຍ ລົດໄຖນີ້ໄດ້ບໍ່? ລົດໄຖກໍບໍ່ໄດ້ ລົດໄຖກໍບໍ່ໄດ້. ໂດຍ ໂອ້ຍ ຢູ່ກັນນີ້ໄດ້ອັນນີ້ພີ່ນ້ອງເອີຍເນາະ. ໄປລົດຈັກເອົາ ລົດຈັກກະຖືກ ຍູ້ເອົານຳກໍມີ. ໂດຍ ຮອດບົນພູຫັ້ນກໍລົງ. ໂອ້ ເວົ້າແລ້ວກໍໂຫດອີ່ຫຼີຊະອັນນີ້ເນາະ. ໂດຍ ໂອ້ ຕາຍ ຕາຍ ໂອ້ ຊ່າງພາກັນໄປຢູ່ແທ້ອັນນີ້ເນາະ. ໂດຍ ເມຍເຈົ້ານີ້ ໂອ້ ຟັງເຈົ້າເວົ້ານີ້ ຂ້ອຍວ່າຍາກອີ່ຫຼີເດ້ ຂ້ອຍເບິ່ງນີ້ເນາະ. ຄັນລົດໄຖລົດຫຍັງໄປບໍ່ໄດ້ນີ້ ສຸດແລ້ວ. ໂດຍ ບໍ່ໄດ້. ຕ້ອງລົດກໍລົດກໍຕ້ອງໃສ່ແບບນີ້ອີກໄດ້ເນາະ ຈັ່ງຊິໄດ້ເນາະ. ນີ້ ລົດບືນນີ້ເດ້ພີ່ນ້ອງເອີຍ. ຄຳລົດຄືລົດບ່າວເພິ່ງນີ້ໄດ້ບໍ່? ໄປ ບ່າວເພິ່ງ ລົດ ຂ້ອຍບອກແລ້ວວ່າ ລົດເຕ້ຍໆ. ຢ້ານບໍ່ໄດ້ແຫຼະ ລາວວ່າ ໂອ້ຍ ລອງເບິ່ງ ລາວ ລາວຢາກລອງ ລາວວ່າ ເອົ້າ ແຕ່ວ່າ ແຕ່ເຈົ້າເຄີຍໄປນີ້ຢ້ານບໍ່ໄດ້ເນາະ. ໂດຍ. ມັນເຕ້ຍ ມັນຕ່ຳ. ໂດຍ. ໄປກໍຊິແມ່ນ ມັນໝົດເສື້ອ ເສື້ອລົດ. ອັນນີ້ຂະໜາດຍົກສູງຊີ້ໆກໍຍັງບໍ່ຢາກລອດເນາະ. ໂດຍ ໂຕນີ້ຍັງມັນຖືກຢູ່ ຄືເຫັນ. ປຸໆປະໄປຢູ່ທີ່ນີ້ກໍຕິ. ໂດຍ. ເຮີ້ຍ ຢາກໄປລອງເບິ່ງຢູ່ພີ່ນ້ອງເອີຍເນາະ. ຢາກຂຶ້ນໄປໃຫ້ມັນຮອດໝູ່ບ້ານເພິ່ນເນາະ. ເຮືອນແບບວ່າເພິ່ນ ຄົນແບບວ່າຍັງຂາດເຂີນກໍຫຼາຍເນາະ ຢູ່ພຸ້ນເນາະ. ໂດຍ ຫຼາຍ. ເພິ່ນບໍ່ມີແນວອອກມາເດ້. ໂດຍ. ເນາະ ຊິຄ້າຊິຂາຍຫຍັງກໍຍາກເນາະ. ເອົາ ຊັ້ນແນວໃດກໍດຽວຊິເຂົ້າມາໃໝ່ເດີນ້ອງເດີ. ໂດຍ. ເນາະ ເອົາ ສະບາຍດີ ສະບາຍດີເນາະ ສະບາຍດີ. ເອົາ ພາກັນນີ້ແຫຼະ ເບິ່ງຖ້ານີ້ແຫຼະພີ່ນ້ອງເອີຍເນາະ ທາງຮົ້ວທາງອັນນີ້ຖ້າ ເພາະວ່າມື້ນີ້ບ່າວບຸນເພິ່ນກໍຊິມາຊື້ດິນນີ້ໃຫ້ອີກພີ່ນ້ອງ 4 ແມັດເນາະ ປະມານອອກມາຊ່ຳນີ້ແຫຼະ ຕໍ່ໄມ້ນີ້ ແລ້ວກໍຊິໄດ້ຫຍັບຫຼັກຕົ້ນລາວອອກມານີ້ ກໍຊິໄດ້ໃຫ້ລາວຖາງອີ່ຫຍັງຖົມນຳມື້ນີ້ອີກນີ້ພີ່ນ້ອງເອີຍ ກໍໄດ້ເຮືອນງາມເຮືອນກວ້າງບາດນີ້ເນາະ. ອະນາຄົດພະລັກເພິ່ນເອົາລູກເອົາເມຍກໍເຮັດອີກເຮືອນຫຼັງໜຶ່ງກໍໄດ້ເນາະ ຮຽງກັນຢູ່ນີ້ ພໍໄດ້ມາຢູ່ນຳກັນເນາະ. ໂດຍ. ຄັນບໍ່ເອົາລູກມາຢູ່ນຳແລ້ວ ຫ້ວຍ ລະວັງໄດ໋ ຊິເປັນຄືພໍ່ຕູ້ກັບແມ່ຕູ້ນີ້ເນາະ. ບໍ່ມີລູກບໍ່ມີເຕົ້າ ຢູ່ຜູ້ດຽວເນາະ. ເອົາ ດີອົກດີໃຈ ແລ້ວກໍຂອບມົກຂອບໃຈທາງຜູ້ໃຫຍ່ໃຈດີເນາະ ທີ່ເພິ່ນທານນ້ຳທານໃນໃຫ້ທາງຄອບຄົວຂອງນ້ອງເຈືອງເນາະ. ເລື່ອງນ້ຳເລື່ອງທ່າກໍສຳຄັນເດ້ພີ່ນ້ອງເອີຍເນາະ. ຖ້ານ້ຳບໍ່ມີເນາະ ນີ້ກໍຍາກ. ນ້ຳຄືປັດໄຈຫຼັກການໃຊ້ຊີວິດພີ່ນ້ອງເອີຍເນາະ. ມີນ້ຳນີ້ກໍຖືວ່າມີຊີວິດແຫຼະ ຜັກຫຍ້າຫາຮຸ່ນເນາະ. ສິ່ງຕ່າງໆໃນເຮືອນກໍຊິໄດ້ອຸດົມສົມບູນຂຶ້ນເນາະ. ເສຍຫຍ້າຖ້າ. ໄປຊະເນາະພີ່ນ້ອງ ດຽວຫາກິນເຂົ້າກິນນ້ຳກັນ ດຽວຊິເຂົ້າມາໃໝ່. ຄຳວ່າບ່າວບຸນເພິ່ນມີເຄື່ອງຕັດຜົມ ແລ້ວກໍຊິມາຕັດຜົມໃຫ້ນ້ອງເພິ່ນອີກເນາະ. ເອົາ ມື້ວັນທີ 9 ຕອນເຊົ້າເດີພີ່ນ້ອງເດີ ມາຂຶ້ນເຮືອນນ້ອງເຈືອງນຳກັນເນາະ. ເປັນອີກດັງໜຶ່ງທີ່ສຳເລັດໄປແລ້ວເນາະ. ກະຂອບອົກຂອບໃຈຍົກຄວາມສຳເລັດນີ້ໃຫ້ທາງຜູ້ໃຫຍ່ໃຈດີ FC ທຸກທ່ານເດີເນາະ. ຂອບອົກຂອບໃຈ ຂອບພະຄຸນຫຼາຍໆ. ສະບາຍດີ. ບໍ່ຕຳຫຍັງເດ້ ໂປະໆຢູ່ເນາະ.